ທາງການເກົາຫຼີໃຕ້ເຮັດແທ້ທຳຈິງກັບແຮງງານທີ່ບໍ່ໄດ້ມາດຕະຖານ ແລະ ສ້າງບັນຫາໃນປະເທດ. ລ່າສຸດສັ່ງແບນ 1 ປີເຕັມສຳລັບແຮງງານຕາມລະດູການຈາກສີ່ຈັງຫວັດຂອງປະເທດໄທ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງແຮງງານ, ກໍຄືຂ່າວອອກມາຊ່ວງນີ້ຫຼາຍຄົນໜ້າຈະໄດ້ເຫັນນຳກັນ, ກໍຄືເລື່ອງຂອງທາງການເກົາຫຼີໃຕ້ເຮັດແທ້ທຳຈິງກັບແຮງງານທີ່ວ່າບໍ່ໄດ້ມາດຕະຖານ ແລະ ສ້າງບັນຫາໃນປະເທດ. ລ່າສຸດສັ່ງແບນ 1 ປີເຕັມສຳລັບແຮງງານຕາມລະດູການຈາກສີ່ຈັງຫວັດຂອງປະເທດໄທ, ກໍຄືເພື່ອນບ້ານຂອງເຮົາເນາະ. ຕອນນີ້ໂດນແລ້ວ, ເຊິ່ງວ່າລາວໄທບໍ່ຕ່າງກັນປານໃດໃນເລື່ອງຂອງການໄປເຮັດວຽກຢູ່ເກົາຫຼີ, ເພາະວ່າຕອນນີ້ເປັນຄ່ານິຍົມໃນໝູ່ແຮງງານທີ່ໄປຂາຍແຮງງານຢູ່ຕ່າງປະເທດ. ແຕ່ວ່າຕອນນີ້ນີ້ກະບັນຫາເລື່ອງຂອງແຮງງານກໍຕາມມາຫຼາຍ ແລະ ກໍສັ່ງແບນສີ່ຈັງຫວັດຂອງປະເທດໄທ, ກໍຄືຫ້າມໄປເຮັດວຽກຢູ່ເກົາຫຼີໃຕ້ໄລຍະ 1 ປີ. ອັນນີ້ຄືບົດຮຽນ ແລະ ກະປະສົບການໂຕຈິງທີ່ເຂົາກຳລັງເຕືອນຫຼາຍປະເທດທີ່ຢູ່ໃນແຖບໆເຮົາເນາະ ວ່າຢ່າໄປເຮັດແບບນັ້ນ, ເພາະວ່າຄັນເຮັດເຂົາເຈົ້າກໍຈະມີການແບນແທ້ເນາະ. ອັນນີ້ຄືປະເທດໄທໂດນໄປແລ້ວສີ່ຈັງຫວັດ. ຕາມການລາຍງານຂ່າວຂອງແຟນເພຈ The Laotian Times, ປະເທດເກົາຫຼີໃຕ້ໄດ້ປະກາດເລື່ອງຂອງການລະງັບຮັບສະໝັກແຮງງານແບບຊົ່ວຄາວໃນຂະແໜງກະສິກຳ ແລະ ການປະມົງຈາກສີ່ຈັງຫວັດໃນພາກຕາເວັນອອກສຽງເໜືອ ຫຼືວ່າພາກອີສານຂອງປະເທດໄທ ຕະຫຼອດທັງປີ 2026 ກໍຄືແບນ 1 ປີ. ຫຼັງຈາກພົບວ່າແຮງງານທີ່ຖືວີຊາປະເພດດັ່ງກ່າວໄດ້ລະເມີດສັນຍາໂດຍການໜີອອກຈາກນາຍຈ້າງໃນຂະແໜງກະສິກຳ ແລະ ການປະມົງທີ່ວ່າຖືກກຳນົດໄວ້. ຄຳສັ່ງຫ້າມດັ່ງກ່າວໄດ້ມີຜົນບັງຄັບໃຊ້ຕັ້ງແຕ່ວັນທີ 1 ມັງກອນ ຫາວັນທີ 31 ທັນວາ ປີ 2026 ເຊິ່ງລວມມີຈັງຫວັດຂອນແກ່ນ, ອຸດອນທານີ, ໄຊຍະພູມ ແລະ ມະຫາສາລະຄາມ ໃນເຂດພາກອີສານຂອງປະເທດໄທ, ເຊິ່ງເປັນໜຶ່ງໃນແຫຼ່ງສະໜອງແຮງງານຫຼັກທີ່ໄປເຮັດວຽກຢູ່ໃນປະເທດເກົາຫຼີໃຕ້. ທາງການເກົາຫຼີໃຕ້ໄດ້ຕອບໂຕ້ດ້ວຍສອງມາດຕະການ ຄືການຂຶ້ນບັນຊີດຳ ຫຼືວ່າ blacklist ເປັນລາຍບຸກຄົນສຳລັບແຮງງານທີ່ວ່າຫຼົບໜີ ແລະ ກະການສັ່ງລະງັບການຮັບສະໝັກແຮງງານໃໝ່ໃນລະບົບວີຊາ E8 ຈາກທັງໝົດສີ່ຈັງຫວັດດັ່ງກ່າວ. ກໍຄືວີຊາ E8 ແມ່ນວີຊາແຮງງານລະດູການທີ່ລັດຖະບານທັງສອງຝ່າຍຮ່ວມມືກັນພາຍໃຕ້ຂໍ້ຕົກລົງສອງຝ່າຍ, ເຊິ່ງອະນຸຍາດໃຫ້ເຮັດວຽກໄດ້ສູງສຸດກໍຄື 5 ເດືອນໃນຂະແໜງກະສິກຳ ແລະ ການປະມົງ. ກະຊວງແຮງງານຂອງໄທໄດ້ຢືນຢັນໃນວັນທີ 12 ພຶດສະພາ ປີ 2026 ນີ້ວ່າ ໂຄຕາລວມສຳລັບແຮງງານໄທແມ່ນຍັງຄົງເດີມ, ແຕ່ປະຊາຊົນໃນສີ່ແຂວງນັ້ນຍັງສາມາດເດີນທາງເຂົ້າອອກເກົາຫຼີໃຕ້ຜ່ານຊ່ອງທາງວີຊາອື່ນໆໄດ້. ແຕ່ຢ່າງໃດກໍຕາມ, ເຈົ້າໜ້າທີ່ໄທຍອມຮັບວ່າການໜີອອກຈາກນາຍຈ້າງຍັງຄົງເກີດຂຶ້ນຢ່າງຕໍ່ເນື່ອງ, ເຖິງວ່າຈະມີການຝຶກອົບຮົມດ້ານກົດໝາຍ ແລະ ການຕິດຕາມກວດກາຢ່າງເປັນປະຈຳກໍຕາມ. ຄ່າຈ້າງລາຍເດືອນໃນເກົາຫຼີໃຕ້ແມ່ນຢູ່ລະຫວ່າງປະມານ 1,600 ຫາ 2,000 ໂດລາສະຫະລັດຕໍ່ເດືອນ, ເຊິ່ງເປັນຕົວເລກທີ່ດຶງດູດໃຫ້ແຮງງານຍອມສ່ຽງທີ່ຈະເຂົ້າສູ່ຕະຫຼາດແຮງງານນອກລະບົບ, ເຊິ່ງແຮງງານຄົນໃດກໍຕາມທີ່ວ່າໜີອອກຈາກນາຍຈ້າງທີ່ກຳນົດໄວ້ ຈະຖືກຈັດເຂົ້າກຸ່ມແຮງງານທີ່ບໍ່ມີເອກະສານ ຫຼືວ່າຜິດກົດໝາຍທັນທີ, ໂດຍບໍ່ສົນວ່າມີຈຳນວນຄົນທີ່ເລືອກເຮັດແບບນັ້ນໜ້ອຍປານໃດກໍຕາມ. ມາດຕະການຈຳກັດໃນຄັ້ງນີ້ຍັງຖືເປັນການແຈ້ງເຕືອນໄປຍັງປະເທດອື່ນໆນອກຈາກປະເທດໄທນຳອີກ, ກໍຄືການທີ່ທາງການເກົາຫຼີໃຕ້ສັ່ງລະງັບ ຫຼືວ່າແບນຊົ່ວຄາວການຮັບແຮງງານຈາກສີ່ຈັງຫວັດຂອງປະເທດໄທໃນຄັ້ງນີ້ ບໍ່ໄດ້ສົ່ງຜົນແຕ່ພຽງກັບປະເທດໄທເທົ່ານັ້ນ, ແຕ່ມັນຍັງເປັນສັນຍານເຕືອນ, ກໍເປັນສັນຍານເຕືອນໄພທີ່ວ່າສົ່ງຜົນກະທົບຕ້ອງໂສ້ໄປເຖິງລະບົບການຈັດຫາງານໃນພາກພື້ນ ລວມທັງ ສປປ ລາວ ຂອງເຮົານຳອີກດ້ວຍ. ຜົນກະທົບຫຼັກໆສາມາດແບ່ງອອກໄດ້ດັ່ງນີ້, ກໍຄືຕົວທີໜຶ່ງ ຜົນກະທົບຕໍ່ກັບແຮງງານ ແລະ ກໍຄອບຄົວໂດຍກົງ, ກໍຄືຈະສູນເສຍໂອກາດໃນການສ້າງລາຍຮັບ. ແຮງງານໃນສີ່ຈັງຫວັດທີ່ຖືກລະງັບ ເປັນຂອນແກ່ນ, ອຸດອນ, ໄຊຍະພູມ ແລະ ກໍມະຫາສາລະຄາມ ຈະສູນເສຍໂອກາດທີ່ຈະໄປຫາເງິນລາຍໄດ້ສູງປະມານ 1,600 ຫາ 2,000 ໂດລາສະຫະລັດຕໍ່ເດືອນ ເພື່ອມາໃຊ້ໜີ້ ຫຼືວ່າລ້ຽງຄອບຄົວ. ແລະ ສອງມາກໍຄືພາລະໜີ້ສິນຈາກການກຽມຕົວ. ຫຼາຍຄົນອາດຈະໄດ້ລົງທຶນເລື່ອງຂອງການກູ້ຢືມມາເພື່ອເປັນຄ່າຮຽນພາສາ, ຄ່າກວດສຸຂະພາບ ຫຼືວ່າຄ່າເອກະສານຕ່າງໆແລ້ວ, ເມື່ອຖືກລະງັບທັນທີເນາະ, ເຂົາເຈົ້າກໍຈະຕ້ອງແບກຮັບພາລະໜີ້ສິນເຫຼົ່ານັ້ນ ໂດຍທີ່ບໍ່ມີລາຍໄດ້ມາທົດແທນ. ແລະ ຂໍ້ທີສອງກໍຄືຜົນກະທົບຕໍ່ຄວາມເຊື່ອໝັ້ນ ແລະ ພາບພົດລະດັບຊາດ. ການທີ່ຖືກຂຶ້ນບັນຊີດຳ ຫຼືວ່າ blacklist ເນາະ, ກໍຄືການທີ່ແຮງງານໂດດ ຫຼືວ່າໜີສັນຍາ ສ້າງຄວາມເສຍຫາຍຕໍ່ກັບພາບພົດຂອງປະເທດ. ມັນເຮັດໃຫ້ທາງການເກົາຫຼີໃຕ້ເບິ່ງວ່າແຮງງານຈາກເຂດນັ້ນໆ ບໍ່ມີລະບຽບວິໄນ ແລະ ກໍບໍ່ຮັກສາສັນຍາ. ມາດຕະການທີ່ເຂັ້ມງວດຂຶ້ນໃນອະນາຄົດ, ການຂໍວີຊາ ຫຼືວ່າການຄັດເລືອກແຮງງານຈະຍາກຂຶ້ນຫຼາຍເທົ່າຕົວ. ທາງການເກົາຫຼີໃຕ້ອາດຈະເພີ່ມເງື່ອນໄຂທີ່ຈຸກຈິກ ແລະ ກະກວດສອບປະຫວັດຢ່າງລະອຽດກວ່າເກົ່າກວ່າເດີມ. ແລະ ຂໍ້ທີສາມກໍຄືຜົນກະທົບຕໍ່ກັບ ສປປ ລາວ ກໍມີເຊັ່ນກັນ, ກໍຄືຄວາມສ່ຽງທີ່ຈະຖືກລະງັບຄືກັນ. ຂ່າວນີ້ຖືວ່າເປັນການເຕືອນແຮງງານລາວໂດຍກົງ ຫາກວ່າແຮງງານລາວທີ່ໄປເຮັດວຽກຕາມລະດູການ ຫຼືວ່າ E8 ຫຼືວ່າ EPS ເນາະ ທີ່ວ່າມີອັດຕາການໂດດ ຫຼືວ່າການໜີງານສູງຄືກັນ, ເກົາຫຼີໃຕ້ກໍພ້ອມທີ່ຈະໃຊ້ມາດຕະການດຽວກັນ ກໍຄືການສັ່ງລະງັບການຮັບແຮງງານລາວທັນທີ. ຜົນກະທົບຕໍ່ເສດຖະກິດມະຫາພາກ ດັ່ງໃນຂ່າວລະບຸວ່າ ໃນເຄິ່ງປີ 2025 ແຮງງານລາວສົ່ງເງິນກັບບ້ານໄດ້ເຖິງ 29 ລ້ານໂດລາສະຫະລັດ. ຖ້າລາວຖືກແບນຄືໄທ, ເງິນຕາຕ່າງປະເທດທີ່ໄຫຼເຂົ້າມາປະເທດຈະຫຼຸດລົງຢ່າງມະຫາສານ, ສົ່ງຜົນກະທົບຕໍ່ຄ່າເງິນກີບ ແລະກະເສດຖະກິດຄອບຄົວ. ແລະຂໍ້ທີສີ່ ກໍຄືຜົນກະທົບຕໍ່ກັບນາຍຈ້າງໃນເກົາຫຼີໃຕ້ເອງ ກໍຄືຈະຂາດແຄນແຮງງານ, ກໍຄືນາຍຈ້າງໃນຂະແໜງກະສິກຳ ແລະກະການປະມົງຂອງເກົາຫຼີໃຕ້ ກໍຈະໄດ້ຮັບຜົນກະທົບ ເພາະວ່າເຂົາເຈົ້າຕ້ອງການແຮງງານໃນລະດູການເກັບກ່ຽວ. ເມື່ອມີການແບນ ເຂົາເຈົ້າກໍຕ້ອງໄດ້ຊອກຫາແຮງງານຈາກປະເທດອື່ນ ເຊັ່ນ ມົງໂກລີ ຫຼືວ່າເນປານ ມາທົດແທນ, ເຊິ່ງອາດຈະໃຊ້ເວລາດົນ. ສະຫຼຸບກໍຄືການແບນໃນຄັ້ງນີ້ແມ່ນມາດຕະການລົງໂທດແບບກຸ່ມທີ່ເກົາຫຼີໃຕ້ນຳໃຊ້ມາຕະຫຼອດ. ມັນສະທ້ອນໃຫ້ເຫັນວ່າການກະທຳຜິດຂອງຄົນສ່ວນນ້ອຍ ສາມາດທຳລາຍອະນາຄົດຂອງຄົນທັງຈັງຫວັດ ຫຼືວ່າທັງປະເທດໄດ້. ສຳລັບແຮງງານລາວນີ້ແມ່ນບົດຮຽນລາຄາແພງທີ່ຕ້ອງໄດ້ສຶກສາ ແລະກະໄປປະຕິບັດຕາມກົດລະບຽບຢ່າງເຄັ່ງຄັດ ເພື່ອຮັກສາໂຄຕາ ແລະກະໂອກາດຂອງຄົນລຸ້ນຫຼັງດ້ວຍ. ອີງຕາມຂໍ້ມູນຈາກກະຊວງແຮງງານ ແລະ ສະຫວັດດີການສັງຄົມ, ໃນປັດຈຸບັນມີແຮງງານລາວຫຼາຍກວ່າ 17,000 ຄົນທີ່ກຳລັງເຮັດວຽກຢູ່ໃນເກົາຫຼີໃຕ້, ເຊິ່ງສ່ວນໃຫຍ່ເຮັດວຽກໃນຂະແໜງກະສິກຳ, ການຜະລິດ ແລະ ການກໍ່ສ້າງ ພາຍໃຕ້ລະບົບການຈ້າງງານ EPS ແລະກະໂຄງການແຮງງານລະດູການ, ໃນຂະນະທີ່ທາງການເກົາຫຼີໃຕ້ເພີ່ມຄວາມເຂັ້ມງວດໃນການຕິດຕາມການປະຕິບັດຕາມກົດລະບຽບທົ່ວພາກພື້ນ. ແຮງງານລາວ ແລະ ຜູ້ຈັດການແຮງງານອາດຈະຕ້ອງໄດ້ປະເຊີນກັບຄວາມສ່ຽງໃນຮູບແບບດຽວກັນ ຄືກັບການຖືກລະງັບໂຄງການ ຫາກມີກໍລະນີທີ່ແຮງງານໜີອອກຈາກນາຍຈ້າງໂດຍບໍ່ໄດ້ຮັບອະນຸຍາດເກີດຂຶ້ນຄືກັນ. ຄືຕອນນີ້ແຮງງານລາວມີຄວາມສ່ຽງບໍ່ຕ່າງຫຍັງກັບແຮງງານໄທ, ເພາະເຂົາເຈົ້າເບິ່ງວ່າມາຈາກພື້ນທີ່ໃກ້ຄຽງກັນ. ແຖມແຮງງານລາວໃນເກົາຫຼີກໍຍັງມີພຶດຕິກຳໂດດງານໜີຈາກນາຍຈ້າງໄປຫາງານໃໝ່ ບໍ່ຕ່າງຫຍັງກັບແຮງງານໃນສີ່ຈັງຫວັດຂອງປະເທດໄທທີ່ຖືກແບນໄປແລ້ວ. ສິ່ງທີ່ຜູ້ຈັດຫາງານໃນລາວຕ້ອງໄດ້ຕຽມຮັບມືໃຫ້ດີຄື ຕ້ອງໄດ້ເຂັ້ມງວດກັບການໃຫ້ຄວາມຮູ້ຄວາມເຂົ້າໃຈ ແລະ ກະເລື່ອງຂອງຜົນກະທົບທີ່ຈະເກີດຂຶ້ນທັງໄລຍະສັ້ນ ແລະ ໄລຍະຍາວ ຫາກແຮງງານທີ່ສົ່ງໄປຈາກລາວມີພຶດຕິກຳໂດດງານ ຫຼືວ່າໜີນາຍຈ້າງຕາມສັນຍາ ໄປຫາງານໃໝ່ທີ່ເງິນດີກວ່າ ແລະ ກາຍເປັນແຮງງານເຖື່ອນທັນທີ. ພຶດຕິກຳເຫຼົ່ານີ້ຈະເປັນການທຳລາຍລະບົບການຈ້າງງານລະຫວ່າງປະເທດ ແລະ ກະມັນຈະສົ່ງຜົນກະທົບໃນໄລຍະຍາວ ໂດຍສະເພາະກັບຄົນລຸ້ນຫຼັງໆທີ່ກຳລັງຈະເດີນທາງໄປຂາຍແຮງງານໃນອະນາຄົດ. ຖ້າເກົາຫຼີໃຕ້ແບນ, ມັນເທົ່າກັບການຕັດໂອກາດຂອງຄົນລຸ້ນຫຼັງທັງໝົດ. ສິ່ງທີ່ໜ່ວຍງານກ່ຽວຂ້ອງຄວນທີ່ຈະເຮັດຄືການເພີ່ມມາດຕະການລົງໂທດຜູ້ລະເມີດສັນຍາ ຫຼືວ່າສ້າງວີລະກຳໃນເກົາຫຼີໃຕ້ ຈົນນຳໄປສູ່ເລື່ອງຂອງການແບນ ເປັນຕົ້ນ ຕັດສິດໃນການໄປຂາຍແຮງງານໃນຕ່າງປະເທດ 1 ປີ 2 ປີ 3 ປີ ຫຼືວ່າຕະຫຼອດຊີບ ຫຼືສ້າງມາດຕະການລົງໂທດເວລາແຮງງານໜີລະບົບກັບຄືນມາປະເທດ ໃຫ້ມີການປັບໃໝ ຫຼືວ່າມີການຮັບໂທດຈຳຄຸກ ຫຼືວ່າແບນບໍ່ໃຫ້ເຂົ້າປະເທດ 1 ປີ 2 ປີ 3 ປີ ຫຼືວ່າຕະຫຼອດຊີບໄປເລີຍ. ແບບນີ້ມັນຈະເຮັດໃຫ້ແຮງງານລາວທີ່ວ່າໄປຂາຍແຮງງານໃນຕ່າງປະເທດໄດ້ຕະໜັກເຖິງຜົນເສຍທີ່ຈະຕາມມາຫຼາຍຂຶ້ນ ຫາກວ່າມີການໜີນາຍຈ້າງ ຫຼືວ່າອອກຈາກລະບົບຈ້າງງານ. ຈັ່ງໃດກໍຕາມ, ເຊີນຊວນໃຫ້ແຮງງານລາວໄປຂາຍແຮງງານຕາມລະບົບ ແລະ ຢູ່ໃນລະບົບຈົນສິ້ນສຸດສັນຍາ. ແຮງງານລາວໃນຕ່າງປະເທດກໍເປັນບຸກຄົນສຳຄັນຂອງປະເທດ, ເປັນພາກສ່ວນທີ່ຫາລາຍໄດ້ເປັນເງິນຕາເຂົ້າປະເທດຢ່າງມະຫາສານໃນແຕ່ລະປີ. ຂໍໃຫ້ທຸກຄົນຈົ່ງຕັ້ງໃຈເຮັດວຽກ, ເກັບເງິນ ແລະ ກໍຮັກສາສຸຂະພາບຮ່າງກາຍໃຫ້ດີ ແລະ ວັນໜຶ່ງກັບມາໃຊ້ຊີວິດການເປັນຢູ່ທີ່ດີຢູ່ບ້ານເຮົາກັບຄອບຄົວເນາະ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.